ສະບາຍດີ ອັນນີ້ແມ່ນບົດເລກຕົວຢ່າງເພີ່ມເຕີມ ບົດທີ 17 ຟີຊິກສາດ ມ.7 ເນາະ. ບົດທີ 17 ກໍຄືພະລັງງານໄຟຟ້າກະແສສະຫຼັບເນາະ. ອັນນີ້ເປັນບົດເລກຕົວຢ່າງກ່ຽວກັບການນຳສົ່ງພະລັງງານໄຟຟ້າຈາກບ່ອນຜະລິດໄປຫາບ່ອນຊົມໃຊ້ເນາະ. ເຊິ່ງໃນເນື້ອໃນບົດຮຽນທີ່ເຮົາຮຽນຫັ້ນ ໃນການນຳສົ່ງພະລັງງານໄຟຟ້າຈາກບ່ອນຜະລິດໄປຫາບ່ອນຊົມໃຊ້ຫັ້ນ ມັນຈະເກີດມີການສູນເສຍພະລັງງານເທິງສາຍນຳສົ່ງເນາະ, ເກີດມີການສູນເສຍພະລັງງານເທິງສາຍນຳສົ່ງເນາະ. ແລະ ນີ້ແມ່ນຕົວຢ່າງເພີ່ມຕື່ມເນາະ ເພື່ອໃຫ້ເຮົາມີຄວາມເຂົ້າໃຈເພີ່ມຕື່ມກ່ຽວກັບການນຳສົ່ງພະລັງງານໄຟຟ້າ ແລະກະການນຳໃຊ້ສູດຄິດໄລ່ເນາະ, ໂດຍສະເພາະແມ່ນສູດຄິດໄລ່ກຳລັງທີ່ສູນເສຍເທິງສາຍນຳສົ່ງຫັ້ນເນາະ, ສູດຄິດໄລ່ກຳລັງທີ່ສູນເສຍເທິງສາຍນຳສົ່ງ. ອັນນີ້ຄືສູດທີ່ສຳຄັນເນາະ, ກໍຄືສູດໂຕນີ້ນີ້ນະ, ສູດໂຕນີ້ນີ້ນະ. ແຕ່ວ່າກ່ອນຈະໄປແກ້ບົດເລກຕົວຢ່າງຂໍ້ທີ 1 2 3 4 5 ຫັ້ນ ດຽວອາຈານຢາກທວນຄືນໃນສ່ວນຂອງສູດກ່ອນເນາະ ວ່າອີ່ຫຍັງເປັນຫຍັງເນາະ. ຄືໃນນີ້ນີ້ ນີ້ແມ່ນສູດທີ່ໃຊ້ຄິດໄລ່ກຳລັງທີ່ສູນເສຍເທິງສາຍນຳສົ່ງເນາະ, ເຊິ່ງຈາກການພິສູດ ແລະ ຈາກການຄົ້ນຄວ້າ ເພິ່ນພົບວ່າກຳລັງທີ່ສູນເສຍເທິງສາຍນຳສົ່ງນີ້ນະ ເພິ່ນສັນຍະລັກເປັນຕົວ P ຂີດເນາະ P ຂີດ ເພື່ອໃຫ້ມັນແຕກຕ່າງກັບ P ອີກຕົວໜຶ່ງນະ. ກຳລັງທີ່ສູນເສຍເທິງສາຍນຳສົ່ງ ເພິ່ນໃສ່ໂດຍ P ຂີດເນາະ. ກຳລັງທີ່ສູນເສຍເທິງສາຍນຳສົ່ງນີ້ ມັນຈະຂຶ້ນກັບກຳລັງຂອງແຫຼ່ງກຳເນີດໄຟຟ້າ. ຕົວນີ້ແມ່ນກຳລັງຂອງແຫຼ່ງກຳເນີດໄຟຟ້າ ຫຼືວ່າກຳລັງຂອງ ກຳລັງທີ່ແຫຼ່ງກຳເນີດຜະລິດອອກມາໄດ້ເນາະ. ຕົວນີ້ແມ່ນຕົວ R ຕົວ R ນີ້ໝາຍເຖິງຄວາມຕ້ານຂອງສາຍນຳໄຟຟ້າເນາະ. ໝາຍຄວາມວ່າຖ້າຫາກວ່າສາຍນຳໄຟຟ້າເຮົານີ້ນະ ມີຄວາມຕ້ານຫຼາຍນີ້ນະ ກຳລັງທີ່ສູນເສຍເທິງສາຍນຳສົ່ງກໍຈະຫຼາຍ. ຄວາມໝາຍຄືພະລັງງານທີ່ສູນເສຍເທິງສາຍນຳສົ່ງຈະຫຼາຍໄປນຳຊີ້ນະເນາະ. ຕົວ U ຕົວທາງລຸ່ມນີ້ລະແມ່ນແຮງດັນໄຟຟ້າ ແຮງດັນໄຟຟ້າຕົ້ນທາງ ຫຼືວ່າແຮງດັນທີ່ໃຊ້ເພື່ອສົ່ງພະລັງງານໄຟຟ້າຈາກບ່ອນຜະລິດມາຫາບ່ອນຊົມໃຊ້ເນາະ. ຕົວ U ຕົວລຸ່ມນະເປັນແຮງດັນໄຟຟ້າ ຫຼືວ່າຜົນລົບລະດັບໄຟຟ້າທີ່ໃຊ້ສົ່ງພະລັງງານໄຟຟ້າຈາກແຫຼ່ງກຳເນີດມາຫາບ່ອນຊົມໃຊ້ເນາະ. ຕົວ R ນີ້ແມ່ນຄວາມຕ້ານຂອງສາຍນຳສົ່ງ. ຄວາມຕ້ານຂອງສາຍນຳສົ່ງນີ້ ຕົວນີ້ນີ້ເຮົາຮຽນຢູ່ໃນ ມ.6 ມ.4 ກໍມີເນາະ R ເທົ່າກັບ Rho ຄູນໃຫ້ L ສ່ວນ A ໄດ້ ເຊິ່ງເປັນສູດທີ່ບົ່ງບອກເຮົາວ່າຄວາມຕ້ານຂອງສາຍຫັ້ນຈະຂຶ້ນກັບຄວາມຍາວຂອງສາຍ. ໝາຍຄວາມວ່າຖ້າຫາກວ່າສາຍໄຟຍາວຫຼາຍ ທີ່ເຮົາໃຊ້ໃນການນຳສົ່ງພະລັງງານ ຖ້າຫາກສາຍໄຟຍາວຫຼາຍນີ້ນະ ຄວາມຕ້ານຂອງມັນກໍຈະສູງ. ເຊິ່ງຖ້າຫາກວ່າຄວາມຕ້ານສູງປຶບ ມັນຈະສົ່ງຜົນໃຫ້ຫຍັງ? ມັນຈະສົ່ງຜົນໃຫ້ກຳລັງທີ່ສູນເສຍກໍເສຍຫຼາຍໄປນຳຊີ້ນະເນາະ. ໂອເຄ ແລະ ຈາກການສຶກສາກ່ຽວກັບການນຳສົ່ງພະລັງງານໄຟຟ້ານີ້ ເພິ່ນພົບວ່າ ຖ້າຫາກວ່າເຮົາຢາກຫຼຸດຜ່ອນພະລັງງານທີ່ສູນເສຍ ກໍຄືຢາກຫຼຸດຜ່ອນກຳລັງທີ່ສູນເສຍເທິງສາຍນຳສົ່ງຫັ້ນ ເຮົາສາມາດເຮັດໄດ້ໂດຍການຍົກໃຫ້ແຮງດັນໄຟຟ້າຢູ່ຕົ້ນທາງສູງຂຶ້ນເນາະ, ຍົກໃຫ້ແຮງດັນໄຟຟ້າຢູ່ຕົ້ນທາງສູງຂຶ້ນເນາະ. ນີ້ຄືວິທີການໃນການຫຼຸດຜ່ອນກຳລັງທີ່ສູນເສຍເທິງສາຍນຳສົ່ງ ແລະ ໃນການຍົກກຳລັງໄຟຟ້າຢູ່ຕົ້ນທາງໃຫ້ສູງຂຶ້ນຫັ້ນ ແມ່ນເພິ່ນຈະໃຊ້ໝໍ້ແປງ ໝໍ້ແປງມາຕິດຕັ້ງກ່ອນທີ່ຈະນຳສົ່ງພະລັງງານອອກ. ໝໍ້ແປງຕົວນີ້ເອີ້ນວ່າໝໍ້ແປງເພີ່ມ. ອັນນີ້ຄືໝໍ້ແປງເພີ່ມ ເປັນໝໍ້ແປງທີ່ປັບແຮງດັນໄຟຟ້າໃຫ້ຫຼາຍເນາະ. ເພາະວ່າຖ້າຫາກເຮົານຳສົ່ງພະລັງງານໄຟຟ້າດ້ວຍແຮງດັນທີ່ສູງ ກຳລັງທີ່ສູນເສຍເທິງສາຍນຳສົ່ງຈະໜ້ອຍລົງຊີ້ນະ ນະ. ໂອເຄ ນອກຈາກນັ້ນ ກຳລັງທີ່ສູນເສຍເທິງສາຍນຳສົ່ງຍັງສາມາດຄິດໄລ່ຈາກການເອົາ I ກຳລັງສອງຄູນໃຫ້ R. ໃນນັ້ນຫັ້ນ I ຕົວນີ້ນີ້ແມ່ນກະແສໄຟຟ້າທີ່ໄຫຼຕາມສາຍນຳສົ່ງ, ເຊິ່ງກະແສໄຟຟ້າທີ່ໄຫຼຕາມສາຍນຳສົ່ງຫັ້ນ ສາມາດຫາໄດ້ຈາກການເອົາກຳລັງໄຟຟ້າທີ່ເຄື່ອງຈັກຜະລິດອອກ ກໍຄືຕົວ P ນີ້ ມາສ່ວນໃຫ້ຕົວ U. U ໝາຍເຖິງຜົນລົບລະດັບໄຟຟ້າ ຫຼືວ່າແຮງດັນໄຟຟ້າທີ່ນຳໃຊ້ສົ່ງພະລັງງານນະ, ແຮງດັນໄຟຟ້າ ຂອງທີ່ໄດ້ຈາກການປັບຂຶ້ນແລ້ວຂອງໝໍ້ແປງຫັ້ນເນາະ. ໂອເຄ ອັນນັ້ນແມ່ນໃນສ່ວນຂອງເນື້ອໃນທີ່ອາຈານສະຫຼຸບຄືນເນາະ ທີ່ອາຈານສະຫຼຸບຄືນ. ຄວາມຈິງແລ້ວລາຍລະອຽດແມ່ນເຮົາໄດ້ຮຽນຢູ່ໃນວິດີໂອກ່ອນໜ້ານັ້ນຫັ້ນເນາະ ມີແຕ່ໄປເບິ່ງຢູ່ວິດີໂອກ່ອນໜ້ານັ້ນຫັ້ນ ລາຍລະອຽດເລື່ອງເນື້ອໃນຫັ້ນ. ບັດນີ້ເຮົາມາເບິ່ງບົດເລກຕົວຢ່າງຂໍ້ທີ 1. ຂໍ້ທີ 1 ສາຍສົ່ງໄຟຟ້າແຮງສູງ. ໂອເຄ ໂຮງງານໄຟຟ້າແຫ່ງໜຶ່ງ ເນື້ອໃນຄຳຖາມແທ້ໆແມ່ນຕົວນີ້ ເນື້ອໃນຄຳຖາມແທ້ໆແມ່ນຕົວນີ້. ອັນນີ້ແມ່ນເຂົາເຈົ້າບອກຊື່ໆວ່າ ສາຍໄຟທີ່ສົ່ງຫັ້ນເປັນສາຍໄຟແຮງສູງນະ. ໂອເຄ ເຮົາມາເບິ່ງເນື້ອໃນຄຳຖາມຂໍ້ທີ 1. ເນື້ອໃນຄຳຖາມຂໍ້ທີ 1 ຄື ໂຮງງານໄຟຟ້າແຫ່ງໜຶ່ງຜະລິດພະລັງງານໄຟຟ້າ 100 ເມກາວັດ ຜະລິດພະລັງງານໄຟຟ້າ 100 ເມກາວັດ ດ້ວຍແຮງດັນ 220 ກິໂລໂວນເນາະ. ກໍຄືດຽວນີ້ນີ້ ຂໍ້ມູນທີ່ໂຈດໃຫ້ກໍຄື ເຂົາເຈົ້າໃຫ້ກຳລັງໄຟຟ້າທີ່ຜະລິດອອກ. ຄຳເວົ້ານີ້ເຂົາເຈົ້າວ່າພະລັງງານໄຟຟ້າ ແຕ່ຫົວໜ່ວຍມັນເປັນເມກາວັດ ສະແດງວ່າຕົວນີ້ແມ່ນກຳລັງໄຟຟ້າທີ່ເຄື່ອງຈັກນະຜະລິດອອກເດີ 100 ເມກາວັດໄດ້. ເຂົາເຈົ້າໃຊ້ເປັນຫົວໜ່ວຍເມກາວັດ ເພາະວ່າກຳລັງທີ່ເຄື່ອງຈັກຜະລິດອອກມາຫັ້ນນະ ໂຕຈິງຫັ້ນນະ ມັນມີຄ່າຫຼາຍເນາະ ກໍເລີຍໃຊ້ຫົວໜ່ວຍເມການີ້ເຂົ້າມາແທນ ເພາະວ່າຖ້າຫາກເຮົາຈະໃຊ້ຫົວໜ່ວຍເປັນວັດນີ້ ຕົວເລກສູນນີ້ຍາວຢຽດເລີຍນະ. ໂອເຄ ດ້ວຍແຮງດັນ ແຮງດັນກໍຄືຕົວ U ດ້ວຍແຮງດັນ 220 ກິໂລໂວນເນາະ. ສາຍສົ່ງມີຄວາມຕ້ານທານ ຄວາມຕ້ານທານກໍຄືຕົວ R ເທົ່າກັບ 10 ໂອມ. ຈົ່ງຄຳນວນຫາກຳລັງໄຟຟ້າທີ່ສູນເສຍ ຊອກຫາກຳລັງທີ່ສູນເສຍ. ກຳລັງທີ່ສູນເສຍແມ່ນເຮົາໃສ່ເປັນຕົວ P ຂີດເນາະ. ຄືໃນຂໍ້ນີ້ເຮົາກໍສາມາດໃຊ້ສູດເລີຍ ກໍຄື P ຂີດເທົ່າກັບ P ກຳລັງສອງຄູນ R ແລ້ວສ່ວນໃຫ້ U ກຳລັງ ສ່ວນໃຫ້ U ກຳລັງສອງເນາະ. ແຕ່ວ່າຕົວນີ້ນີ້ແມ່ນເຮົາຕ້ອງໄດ້ປ່ຽນຫົວໜ່ວຍເສຍກ່ອນເນາະ 100 ເມກາວັດນີ້ປ່ຽນໃຫ້ເປັນວັດເສຍກ່ອນ ປ່ຽນໃຫ້ເປັນວັດກໍຊິເທົ່າກັບ 100 ເນາະ ເມກາເທົ່າກັບ 10 ກຳລັງ 6 ເມກາ 10 ກຳລັງ 6 ເນາະ ຫົວໜ່ວຍເປັນວັດ. ໂອເຄ ຕົວນີ້ກໍປ່ຽນໃຫ້ເປັນໂວນ ປ່ຽນໃຫ້ເປັນໂວນກໍເທົ່າກັບ 220 ເນາະ ຄູນ 10 ກຳລັງ 3 ກຳລັງ 3 ໂວນ ກິໂລແມ່ນເທົ່າກັບ 10 ກຳລັງ 3 ເນາະ. ໂອເຄ ນີ້ຄືຂໍ້ມູນທີ່ເຮົາໄດ້. ບັດນີ້ເຮົາແທນຄ່າ ແທນຄ່າ ເຮົາຈະໄດ້ກຳລັງທີ່ສູນເສຍເທົ່າກັບ P ກຳລັງສອງ P ກຳລັງສອງກໍຄື 100 ຄູນ 10 ກຳລັງ 6 ຂຶ້ນກຳລັງສອງເນາະ 100 ຄູນ 10 ກຳລັງ 6 ຂຶ້ນກຳລັງສອງ. ໂອເຄ ເຮົາແປງ 100 ນີ້ໃຫ້ເປັນ 10 ກຳລັງສອງ ແລ້ວມາບວກໃຫ້ກັບ 6 ນີ້ເນາະ ກາຍເປັນ 10 ກຳລັງ 8 ໄດ້ບໍ່? ຕົວນີ້ນະ ເຮັດຈັ່ງຊີ້ຊະ ກາຍເປັນ 10 ກຳລັງ 8 ເລີຍຊະນີ້ນະ ເນາະ ກາຍ 10 ກຳລັງ 8 ວັດ. ໂອເຄ ໃນສ່ວນຕົວນີ້ກໍຊິກາຍເປັນ 10 ກຳລັງ 8 ແລະ ທັງໝົດຂຶ້ນກຳລັງສອງເນາະ ມາຄູນໃຫ້ R R ແມ່ນ 10 ແລ້ວກໍມາສ່ວນໃຫ້ U U ກໍຄື 220 ຄູນ 10 ກຳລັງ 3 ແລະ ທັງໝົດຂຶ້ນກຳລັງສອງ. ໂອເຄ ເຮົາກໍຊິໄດ້ P ຂີດຂອງເຮົາເທົ່າກັບ 10 ກຳລັງ 8 ທັງໝົດກຳລັງສອງ ກໍກາຍເປັນ 10 ກຳລັງ 16 ເນາະ ຄູນໃຫ້ກັບ 10 ສ່ວນໃຫ້ກັບ 220 ຄູນ 10 ກຳລັງ 3 ທັງໝົດກຳລັງສອງ 220 220 ຂຶ້ນກຳລັງສອງ ຈະອອກຢູ່ 48400 ເນາະ ຄູນກຳລັງສອງມາໃສ່ກຳລັງສາມ ມັນກໍກາຍເປັນ 10 ກຳລັງ 6. ໂອເຄ ສະນັ້ນແລ້ວເຮົາຈະໄດ້ຫຍັງ? ເຮົາຈະໄດ້ P ຂີດເທົ່າກັບ ຕົວນີ້ແມ່ນ 10 ກຳລັງ 16 ກັບ 10 ກຳລັງ 1 ກາຍເປັນ 10 ກຳລັງ 17 ເນາະ 10 ກຳລັງ 17 ຍ້າຍ 10 ກຳລັງ 6 ຕົວນີ້ຂຶ້ນມາ ກາຍເປັນ 10 ກຳລັງລົບ 6 ແລ້ວມາສ່ວນໃຫ້ກັບ 48400. ເອີຍ ເຮົາໜ້າຈະເຮັດໃຫ້ເປັນ 484 ເນາະ ເຮັດໃຫ້ເປັນ 484 ຊະ ເຮັດໃຫ້ເປັນ 484 ກໍຄືເອົາເລກສູນນີ້ ມາລວມໃສ່ກັບ 10 ກຳລັງ 6 ກາຍເປັນ 10 ກຳລັງ 8 ເນາະ. ໂອເຄ ອາຈານຈະຂຽນເປັນ 10 ກຳລັງ 8 ຕົວນີ້ບໍ່ຟ້າວໃສ່ເທື່ອ. ໂອເຄ ຈະກາຍເປັນຈັ່ງຊີ້ເນາະ. ຂຽນຕໍ່ອີກໜ້ອຍໜຶ່ງກໍຄື ເທົ່າກັບ 10 ກຳລັງ 17 ຄູນໃຫ້ 10 ກຳລັງ 8 ນີ້ຍ້າຍຂຶ້ນໄປ ກາຍຄູນດ້ວຍ 10 ກຳລັງລົບ 8 ເນາະ ມາສ່ວນໃຫ້ 484 ເນາະ ກາຍເປັນຫຍັງ? ກາຍເປັນ 10 ກຳລັງ 9 ສ່ວນໃຫ້ 484. ໂອເຄ ຊິເທົ່າກັບຫຍັງລະ? ເທົ່າກັບຫຍັງ? 1 ສ່ວນ 484 ຄູນ 10 ກຳລັງ 9 ເນາະ. 1 ຫານ 484 ເທົ່າກັບ P ຂີດຂອງເຮົາເທົ່າກັບ 0.002066 ຄູນ 10 ກຳລັງ 9 ເນາະ ຫຼືເຮົາອາດຈະແປງໃຫ້ເປັນເລກທີ່ຄືກັນກັບຕົວນີ້ນີ້ ໃຫ້ເປັນສອງຈຸດປາຍເນາະ ກໍຊິໄດ້ P ຂີດເທົ່າກັບ ຍ້າຍຈຸດມານີ້ ກໍເຫຼືອ ກາຍເປັນ 2.066 ກຳລັງນີ້ກໍຊິເຫຼືອ 10 ກຳລັງ 6 ເນາະ ເພາະວ່າເປັນວັດ. ໂອເຄ ສະແດງວ່າຄຳຕອບຂອງເຮົາກໍຊິອອກເປັນ 2.066 ຄູນ 10 ກຳລັງ 6 ວັດເນາະ ເຊິ່ງ 10 ກຳລັງ 6 ຫັ້ນ ເຮົາສາມາດແປງໄປເປັນເມກາວັດໄດ້ ນັ້ນໝາຍຄວາມວ່າ ກຳລັງໄຟຟ້າທີ່ສູນເສຍເຮົາຫັ້ນຈະເທົ່າກັບ 0.066 ເມກາວັດ ນີ້ ເມກາວັດ. ນີ້ຄືຄຳຕອບເນາະ ນີ້ຄືຄຳຕອບ. ຕົວເລກອາດຈະຂີ້ລ້າຍ ແຕ່ວ່າຂໍ້ມູນເປັນຂໍ້ມູນທີ່ໃກ້ຄຽງກັບຕົວຈິງທີ່ສຸດເນາະ ກໍຄືເຫັນບໍ່ ກຳລັງທີ່ເຄື່ອງຈັກຜະລິດອອກມານີ້ 100 ເມກາວັດ 100 ເມກາວັດເນາະ ຖືກນຳສົ່ງອອກມາດ້ວຍແຮງດັນ 220 ກິໂລໂວນຊີ້ນະ ໄດ້ ຕົວເລກນີ້ຄ່ອນຂ້າງທີ່ຈະໃກ້ຄຽງກັບຕົວຈິງເນາະ ກັບໂຮງງານຜະລິດໄຟຟ້າໃນບ້ານເຮົາ. ອັນນີ້ແມ່ນຕົວຢ່າງຂໍ້ທີ 1 ຄືໃສ່ສູດແລ້ວກໍອອກເລີຍເນາະ ຕົວເລກອາດຈະຂີ້ລ້າຍ ເນື່ອງຈາກວ່າເຂົາຈະເອົາຕົວເລກທີ່ມັນໃກ້ຄຽງກັບຕົວຈິງເດ້ ມັນອາດຈະຂີ້ລ້າຍແດ່ເນາະ ແຕ່ນີ້ຄືວິທີການຄິດໄລ່ ວິທີການນຳໃຊ້ສູດເນາະ. ໂອເຄ ບາດນີ້ໄປຕໍ່ຂໍ້ທີ 2 ຂໍ້ທີ 2 ຕົວເມືອງໜຶ່ງຕ້ອງການພະລັງງານໄຟຟ້າ 50 ເມກາວັດ. ໂຮງງານໄຟຟ້າຢູ່ຫ່າງຈາກຕົວເມືອງ 100 ກິໂລແມັດນະ. ສາຍສົ່ງມີຄວາມຕ້ານທານ 0.1 ໂອມຕໍ່ກິໂລແມັດ. ຖ້າໃຊ້ແຮງດັນ 110 ກິໂລໂວນໃນການສົ່ງໄຟຟ້າ, ຈົ່ງຄຳນວນຫາກຳລັງທີ່ສູນເສຍ. ໂອເຄ ຕົວເມືອງໜຶ່ງຕ້ອງການພະລັງງານໄຟຟ້າ ອັນນ່າ ເທົ່ານີ້. ໂອເຄ ສະແດງວ່ານີ້ຄືກຳລັງໄຟຟ້າ ກຳລັງໄຟຟ້າຕົວ P ເນາະ ກໍຄື 50 ເມກາວັດ 50 ເມກາວັດ. ໂຮງງານໄຟຟ້າຢູ່ຫ່າງຈາກຕົວເມືອງ 100 ກິໂລແມັດ 100 ກິໂລແມັດແມ່ນຫຍັງລະ? ໄລຍະຫ່າງຈາກຕົວເມືອງຫາໂຮງງານ ໄລຍະຫ່າງຈາກຕົວເມືອງຫາໂຮງງານກະ ກິໂລແມັດເນາະ. ໄລຍະຫ່າງຈາກຕົວເມືອງຫາໂຮງງານ ເຮົາກໍຊິອາດຈະເຮັດເປັນ L ກໍໄດ້ ເປັນ L ກໍໄດ້ ເພາະວ່າ L ນີ້ກະຈະບົ່ງບອກເຖິງຄວາມຍາວຂອງສາຍໄຟທີ່ເຮົາຕ້ອງໃຊ້ໃນການນຳສົ່ງພະລັງງານຈາກບ່ອນຜະລິດມາຫາຕົວເມືອງຫັ້ນເນາະ. ມັນກໍຊິເທົ່າກັບໄລຍະຫ່າງລະຫວ່າງຕົວເມືອງຫາໂຮງງານເລີຍເນາະ ກໍເປັນ L ເລີຍເນາະ. ສາຍສົ່ງມີຄວາມຕ້ານ 0.1 ໂອມຕໍ່ກິໂລແມັດ 0.1 ໂອມຕໍ່ກິໂລແມັດ ກໍຄືຄວາມຕ້ານຫັ້ນແຫຼະເນາະ ຄວາມຕ້ານເທົ່າກັບ 0.1 ໂອມຕໍ່ກິໂລແມັດ. ຄວາມໝາຍຄື ສາຍສົ່ງທີ່ເຂົາເຈົ້າໃຊ້ນຳສົ່ງພະລັງງານໄຟຟ້ານີ້ນະ 1 ກິໂລແມັດນະ ມັນຈະມີຄວາມຕ້ານຢູ່ 0.1 ໂອມ ຄວາມໝາຍຂອງເຂົາເຈົ້າຫັ້ນນະເນາະ ເປັນຈັ່ງຊີ້. ຖ້າໃຊ້ແຮງດັນໄຟຟ້າ 110 ກິໂລໂວນໃນການນຳສົ່ງໄຟຟ້າ ຈົ່ງຄຳນວນຫາກຳລັງທີ່ສູນເສຍ. ໂອເຄ ແຮງດັນທີ່ເພິ່ນໃຊ້ໃນການນຳສົ່ງພະລັງງານໄຟຟ້ານີ້ແມ່ນ 110 ກິໂລໂວນ 110 ກິໂລໂວນ ເຮົາຈະແປງເປັນໂວນກ່ອນ ເທົ່າກັບ 110 ຄູນ 10 ກຳລັງ 3 ໂວນເນາະ. ຕົວນີ້ກໍແປງເປັນວັດ ກໍເທົ່າກັບ 50 ຄູນ 10 ກຳລັງ 6 ເນາະ ວັດ. ໂອເຄ ໄດ້ ຊອກຫາກຳລັງທີ່ສູນເສຍກໍຄື P ຂີດ ຂີດວ່າມັນເທົ່າໃດ. ກະສາມາດຊອກໄດ້ຈາກສູດ P ຂີດເລີຍ ກໍຄື P ຂີດເທົ່າກັບຫຍັງ? P ຂີດເທົ່າກັບ P ກຳລັງສອງຄູນໃຫ້ R ສ່ວນໃຫ້ U ກຳລັງສອງເນາະ. ຂໍ້ມູນເຮົາກໍຄືມີ U, U ແມ່ນແຮງດັນທີ່ໃຊ້ນຳສົ່ງພະລັງງານໄຟຟ້າຫັ້ນ ກໍຄືໂຕນີ້ນີ້ນະ ແລ້ວກໍ P, P ກໍຄືໂຕນີ້ນີ້ນະ ຍັງເຫຼືອແຕ່ R, R ໝາຍເຖິງຄວາມຕ້ານຂອງສາຍ. ດຽວນີ້ຂໍ້ມູນເຂົາຈະບອກຄື ຄວາມຕ້ານຂອງສາຍນະ ຈະເທົ່າກັບ 1 ໂອມຕໍ່ກິໂລແມັດ ໝາຍຄວາມວ່າ 1 ກິໂລແມັດ ຄວາມຕ້ານຂອງມັນຈະເປັນ 1 ໂອມ. ແຕ່ວ່າສາຍດັ່ງກ່າວທີ່ເຮົາໃຊ້ໃນການນຳສົ່ງພະລັງງານ 50 ເມກາວັດນີ້ນະ ແມ່ນ 100 ກິໂລແມັດເນາະ. ຄັນ 100 ກິໂລແມັດ ສະແດງວ່າຫຍັງ? ສະແດງວ່າຄວາມຕ້ານທັງເບິດຂອງສາຍນະ ຕ້ອງເທົ່າກັບເທົ່າໃດ? R ຕ້ອງເທົ່າກັບເທົ່າໃດ? ຄື 0.1 ໂອມຕໍ່ 1 ກິໂລແມັດ. ຄັນ 100 ກິໂລແມັດຊິມີເທົ່າໃດລະ? ໄດ້ 0.1 ໂອມນະ ແມ່ນ 1 ກິໂລແມັດ. ແຕ່ວ່າສາຍຂອງເຮົາມີ 100 ກິໂລແມັດ ກໍຕ້ອງເອົາ 100 ມາຄູນ 0.1 R ຈະອອກຢູ່ 10 ໂອມ ໃນ 100 ກິໂລແມັດໄດ໋. 100 ກິໂລແມັດ R ຈະເທົ່າກັບ 10 ໂອມນະ. ເຮົາຕ້ອງເອົາ R ທັງເບິດນີ້ໄປໄລ່ເນາະ. ໂອເຄ ສະນັ້ນສະແດງວ່າເຮົາມີ R ແລ້ວ ແທນໃສ່ເລີຍ ເຮົາຈະໄດ້ P ຂີດເທົ່າກັບ P ແມ່ນ 50 ຄູນ 10 ກຳລັງ 6 ທັງໝົດກຳລັງ 2 ຄູນໃຫ້ 10 ເນາະ ມາສ່ວນໃຫ້ 110 ຄູນ 10 ກຳລັງ 3 ຄູນ 10 ກຳລັງ 3 ທັງໝົດຂຶ້ນກຳລັງ 2 ເຮົາຈະໄດ້ P ຂີດເທົ່າກັບເທົ່າໃດ? 5 5 25 2500 ຄູນ 10 ກຳລັງ 12 ເນາະ ແລ້ວກໍມາຄູນດ້ວຍ 10 ມາສ່ວນໃຫ້ 110 ຂຶ້ນກຳລັງ 2 ເທົ່າກັບ 12100 ຄູນ 10 ກຳລັງ 6 ເນາະ 2 ຄູນໃສ່ 3 ເປັນກຳລັງ 6. ໂອເຄ 10 ຕົວນີ້ມາຄູນໃສ່ນີ້ກໍຊິກາຍເປັນຫຍັງ? ກາຍເປັນ 2500 ສູນສາມໂຕເນາະ ຄູນ 10 ກຳລັງ 12 ມາສ່ວນໃຫ້ 12100 ຄູນ 10 ກຳລັງ 6. ໂອເຄ ອາຈານຈະເອົາ 25,000 ຫານໃຫ້ 12,100 ເນາະ 25,000 ຫານໃຫ້ 12,100. ໂອເຄ ຈະອອກຢູ່ 2.066 ເນາະ 2.066. ກຳລັງ 6 ຢູ່ລຸ່ມຍ້າຍຂຶ້ນໄປເທິງ ກາຍເປັນກຳລັງລົບ 6 ເນາະ ກຳລັງລົບ 6 ກັບກຳລັງ 12 ຈະເຫຼືອຢູ່ກຳລັງ 6 ສະແດງວ່າເລກຂອງເຮົາຈະເທົ່າກັບ 2.066 ຄູນ 10 ກຳລັງ 6 ຫົວໜ່ວຍເປັນວັດ ຫົວໜ່ວຍເປັນວັດ. ໂອເຄ ສະນັ້ນກຳລັງທີ່ສູນເສຍຂອງເຮົາຄືຈະເທົ່າກັບ 2.066 ເນາະ 2.066 ວັດ ຄູນ 10 ກຳລັງ 6 ວັດ 10 ກຳລັງ 6 ອາຈານຈະແປງເປັນເມກາ ເຊິ່ງມັນຈະເທົ່າກັບ 2.066 ເມກາວັດເນາະ. ທຽບເທົ່າ ຖ້າຈະໃຫ້ຄືກັບຄຳຕອບກະ ສະແດງວ່າ P ຂີດກະທຽບເທົ່າກັບ 2.07 ເມກາວັດເນາະ. ໄດ້ຕາມຄຳຕອບລັກສະນະປະມານນັ້ນ. ຄືຂໍ້ນີ້ກະຍັງຄ້າຍໆຄືກັນກັບຂໍ້ທີ 2 ເນາະ ຄ້າຍໆຄືກັນກັບຂໍ້ທີ 2 ຕ່າງແຕ່ວ່າເນື້ອໃນຂອງໂຈດກະມາລັອກເຮົາໜ້ອຍໜຶ່ງເນາະ. ລັອກຢູ່ຈຸດໃດ? ລັອກຢູ່ຈຸດນີ້ນີ້ ເຫັນບໍ່? ຫຼາຍ ບາງຄົນອາດຈະເຂົ້າໃຈວ່າ ເຮີ້ຍ ຄວາມຕ້ານນະເທົ່າກັບ 0.1 ໂອມ ເຮີ້ຍ ບໍ່ແມ່ນເດີເນາະ. ເພາະວ່າສາຍໄຟຂອງເຮົານີ້ນະ ແມ່ນຍາວຢູ່ 100 ກິໂລແມັດ ອັນ 0.1 ໂອມນີ້ນະ ແມ່ນພຽງແຕ່ 1 ກິໂລແມັດເທົ່ານັ້ນ. ອັນນີ້ຄືຄວາມໝາຍຂອງມັນນະ 0.1 ໂອມແມ່ນ 1 ກິໂລແມັດເທົ່ານັ້ນ. ຄັນ 100 ກິໂລແມັດກໍສະແດງວ່າຫຍັງ? ຄືເຮົາໄລ່ອອກມານີ້ແຫຼະ 100 ກິໂລແມັດກໍຕ້ອງເປັນ 10 ໂອມຊີ້ນະເນາະ. ໂອເຄ ນັ້ນຄືຂໍ້ທີ 2 ຜ່ານໄປ. ເບິ່ງຂໍ້ທີ 3 ຂໍ້ທີ 3 ຜົນກະທົບຂອງຄວາມຕ້ານຕໍ່ການນຳສົ່ງພະລັງງານ. ໄດ້ ເນື້ອໃນຂອງຂໍ້ທີ 3 ຄື ສາຍສົ່ງໄຟຟ້າເສັ້ນໜຶ່ງມີຄວາມຕ້ານ 5 ໂອມ. ຖ້າກະແສໄຟຟ້າທີ່ໄຫຼຜ່ານແມ່ນ 200 ແອມແປ ຈົ່ງຄຳນວນຫາກຳລັງທີ່ສູນເສຍໄປເນາະ. ຖ້າຄວາມຕ້ານເພີ່ມຂຶ້ນເປັນ 10 ໂອມ ກຳລັງທີ່ສູນເສຍຈະເປັນເທົ່າໃດ? ໂອເຄ ຄື ຄືຂໍ້ນີ້ນີ້ ເຂົາເຈົ້າພະຍາຍາມສະແດງໃຫ້ເຮົາເຫັນວ່າ ກຳລັງທີ່ສູນເສຍໄປໃນສາຍໄຟ ຕອນທີ່ເຮົານຳສົ່ງພະລັງງານຫັ້ນນະ ມັນສູນເສຍໄປ ຄວາມຕ້ານນີ້ມີຜົນຕໍ່ກຳລັງທີ່ສູນເສຍ ຊັ້ນຊະເນາະ. ຄວາມຕ້ານນີ້ມີຜົນຕໍ່ກຳລັງທີ່ສູນເສຍ. ເຮົາລອງໄລ່ເບິ່ງ ລອງໄລ່ເບິ່ງເດີ. ໂອເຄ ດຽວນີ້ເຮົາມີກໍຄື ມີ R ຢູ່ສອງໂຕເນາະ, ອາຈານໃສ່ເປັນ R1 ນີ້ R1 ແມ່ນ 5 ໂອມ ໄດ້ R1 ແມ່ນ 5 ໂອມ ໄດ້. ຖ້າມີກະແສໄຟຟ້າໄຫຼຜ່ານ 200 ແອມແປ ຈົ່ງຄຳນວນຫາກຳລັງທີ່ສູນເສຍ. ໂອເຄ ສົມມຸດວ່າສາຍໄຟມີກະແສໄຟຟ້າແລ່ນຜ່ານ 200 ແອມແປ ຖາມຫາກຳລັງທີ່ສູນເສຍ. ເຊິ່ງໂຕນີ້ນີ້ແມ່ນອາຈານກໍຊິໃຊ້ສູດຕາມຂໍ້ມູນທີ່ເຂົາເຈົ້າໃຫ້ມາເລີຍແຫຼະ. ກຳລັງທີ່ສູນເສຍກໍເທົ່າກັບ I ກຳລັງສອງຄູນໃຫ້ R ເລີຍເນາະ, ເພາະວ່າຂໍ້ມູນເຮົາມີສ່ຳນີ້ເດ້ເນາະ. ເຮົາກໍຊິບໍ່ໄດ້ໃຊ້ສູດ I ເທົ່າກັບ P ກຳລັງສອງຄູນ R ຄູນ U ສ່ວນ U ກຳລັງສອງໄດ໋, ເຮົາຈະໃຊ້ໂຕນີ້ເລີຍເນາະ ເພາະວ່າຂໍ້ມູນເຮົາມີຈັ່ງຊີ້ເດ້. ໄດ້ ໂອເຄ ແລ້ວຖ້າຫາກວ່າເຮົາແທນໃສ່ ເຮົາຈະໄດ້ຫຍັງ? I ກຳລັງສອງ I ກຳລັງສອງກໍຄື 200 ກຳລັງສອງ ແລ້ວມາຄູນໃຫ້ກັບ 5 200 ກຳລັງສອງຄືເປັນ 4000 40000 ເນາະ ແລ້ວມາຄູນ 5 ກາຍເປັນຫຍັງ? ກາຍເປັນຫຍັງ? 5 4 20 ສອງສູນ ແລ້ວກໍສູນອີກສີ່ໂຕເນາະ ສອງ ສີ່ ຫ້າ ສະແດງວ່າເປັນ 200000 ວັດ. ຄືກຳລັງທີ່ສູນເສຍໃນກໍລະນີນີ້ນີ້ເທົ່າກັບ 200000 ວັດເນາະ 200000 ວັດກໍຊິເທົ່າກັບຫຍັງ? ເທົ່າກັບ 200 ກິໂລວັດໄດ້ຄຳຕອບ. ອັນນີ້ແມ່ນກໍລະນີທີ່ສາຍນຳສົ່ງຫັ້ນມີຄວາມຕ້ານ 5 ໂອມເນາະ. ແລ້ວເຂົາເຈົ້າເວົ້າຕໍ່ອີກ ຖ້າຫາກຄວາມຕ້ານເພີ່ມຂຶ້ນເປັນ 10 ໂອມ ກຳລັງທີ່ສູນເສຍຈະເປັນເທົ່າໃດ? ເຂົາເຈົ້າຖາມເນາະ. ຄືກໍລະນີທີສອງນີ້ແມ່ນ ເຂົາເຈົ້າສົມມຸດຂຶ້ນມານະ ວ່າຖ້າຫາກຄວາມຕ້ານເປັນ 10 ໂອມ ຖ້າຄວາມຕ້ານເປັນ 10 ໂອມ ກຳລັງທີ່ສູນເສຍຈະເປັນເທົ່າໃດເນາະ. ໂອເຄ ແລ້ວຊອກຫາກຳລັງທີ່ສູນເສຍ. ອາຈານຊິໃສ່ເປັນ P1 P2 ຊະ ໂຕນີ້ເປັນ P1 ໂຕນີ້ເປັນ P2 ເນາະ ເປັນກຳລັງທີ່ສູນເສຍຫັ້ນເນາະ. ພາຍໃຕ້ເງື່ອນໄຂຄືກະແສໄຟຟ້າທີ່ໄຫຼຜ່ານມັນກະທໍ່ເກົ່ານີ້ແຫຼະເນາະ. ສະແດງວ່າຫຍັງ? ສະແດງວ່າ I ກໍເປັນ 200 ຄືເກົ່າ. ອາຈານກໍຊິໃຊ້ສູດເກົ່າແຫຼະ I ກຳລັງສອງຄູນໃຫ້ R ແຕ່ວ່າອາຈານຈະໃຊ້ R ໂຕນີ້ນີ້ເນາະ ເພາະສະນັ້ນອາຈານຈະໃຊ້ເປັນ R2 ໄດ້. ຄັນເຮົາແທນໃສ່ກໍຊິໄດ້ຫຍັງ? ກາຍເປັນ 200 ທັງໝົດກຳລັງສອງ ແລ້ວມາຄູນໃຫ້ R2 R2 ແມ່ນ 10 200 ກະເທົ່າໃດ? ສີ່ສູນສີ່ໂຕເນາະ ແລ້ວກໍມາຄູນໃຫ້ 10 ກໍກາຍເປັນຫຍັງ? ສີ່ສູນຫ້າໂຕເນາະ ແມ່ນບໍ່? ຄູນ 10 ນະ ກາຍເປັນ 400000 400000 ວັດ. 400000 ວັດກໍເທົ່າກັບເທົ່າໃດ? 400 ກິໂລວັດຊີ້ນະເນາະ. ເຊິ່ງໃນຂໍ້ນີ້ນີ້ ມັນສະແດງໃຫ້ເຮົາເຫັນວ່າ ຖ້າຫາກວ່າສາຍນຳສົ່ງມີຄວາມຕ້ານທີ່ຫຼາຍ ກຳລັງທີ່ສູນເສຍກໍຈະຫຼາຍ ເຫັນບໍ່? ໄດ້ ກໍລະນີທີ່ຄວາມຕ້ານເປັນ 10 ໂອມ ກຳລັງທີ່ສູນເສຍຈະແມ່ນ 400 ກິໂລວັດເນາະ. ຖ້າຫາກວ່າຄວາມຕ້ານຂອງສາຍນຳສົ່ງແມ່ນ 5 ໂອມນະ ກຳລັງທີ່ສູນເສຍມີພຽງແຕ່ 200 ກິໂລວັດເນາະ. ມັນເປັນຈັ່ງຊັ້ນເນາະ. ໂອເຄ ອັນນັ້ນເປັນຂໍ້ທີສາມ. ຕໍ່ໄປຂໍ້ທີສີ່ ຂໍ້ທີສີ່ ໂຮງງານໄຟຟ້າແຫ່ງໜຶ່ງສົ່ງພະລັງງານໄຟຟ້າ 20 ເມກາວັດ. ໂອເຄ ພະລັງງານທີ່ໂຮງງານສົ່ງຕ້ອງເປັນພະລັງງານທີ່ຖືກຜະລິດອອກມານະ ພະລັງງານຖືກຜະລິດອອກມາ 20 ເມກາວັດ. ບາງຄົນອາດຈະເກີດຄຳຖາມຢູ່ໃນຫົວ ເຮີ້ຍ ອາຈານເຂົາເຈົ້າເວົ້າພະລັງງານແລ້ວ ເປັນຫຍັງອາຈານຄືໃສ່ຕົວ P? ອາຈານມາເບິ່ງຫົວໜ່ວຍຂອງມັນ ຫົວໜ່ວຍຂອງນີ້ເປັນຫົວໜ່ວຍຂອງຕົວ P ເນາະ ເປັນຫົວໜ່ວຍຂອງຕົວ P ເພາະສະນັ້ນແລ້ວອາຈານຈະກຳນົດເປັນຕົວ P ນະ. ເຂົາເຈົ້າເວົ້າວ່າພະລັງງານກະຢ່າເຂົາເຈົ້າເນາະ. ຄວາມຈິງແລ້ວ ຄວາມໝາຍເລິກໆຂອງມັນກໍຄື ພະລັງງານນະ ໝາຍເຖິງກຳລັງທີ່ສູນເສຍໃນ 1 ຫົວໜ່ວຍເວລານະ. ພະລັງງານ 20 ເມກາວັດ ໝາຍເຖິງກຳລັງທີ່ສູນເສຍແມ່ນ 20 ເມກາວັດໃນ 1 ຫົວໜ່ວຍເວລາຊີ້ນະເນາະ. ໂອເຄ ອັນນັ້ນແມ່ນການກຳນົດຂໍ້ມູນເນາະ ພະຍາຍາມໃຫ້ເບິ່ງເອົາຫົວໜ່ວຍທາງຫຼັງມານີ້ເນາະ ເພື່ອທີ່ຈະກຳນົດວ່າ ເຮີ້ຍ ອັນນີ້ແມ່ນຄ່າຂອງຫຍັງຫັ້ນນະເນາະ ຄືທີ່ອາຈານເຮັດຫັ້ນ. ໂອເຄ ໂຮ ໂຮງງານໄຟຟ້າແຫ່ງໜຶ່ງສົ່ງພະລັງງານໄຟຟ້າ 20 ເມກາວັດ ຜ່ານສາຍສົ່ງທີ່ມີຄວາມຕ້ານ 8 ໂອມ. ໂອເຄ ເຮົາມີຄວາມຕ້ານ R ເທົ່າ 8 ໂອມ. ຖ້າແຮງດັນທີ່ໃຊ້ໃນການສົ່ງໄວ້ ແຮງດັນໂຕນີ້ເປັນແຮງດັນທີ່ໃຊ້ໃນການສົ່ງແມ່ນ 100 ກິໂລໂວນເນາະ ປ່ຽນເລີຍເນາະ 100 ກິໂລໂວນກໍເທົ່າກັບ 100 ຄູນ 10 ກຳລັງ 3 ໂວນ. ຈົ່ງຄຳນວນຫາກຳລັງທີ່ສູນເສຍໄປ. ໂອເຄ ຖາມຫາກຳລັງທີ່ສູນເສຍວ່າເທົ່າໃດເນາະ. ຍັງຕື່ມອີກນີ້ ຖ້າແຮງດັນເພີ່ມຂຶ້ນເປັນ ກຳລັງທີ່ສູນເສຍຈະເປັນເທົ່າໃດ? ຖາມຫາສອງກໍລະນີ. ກໍລະນີທີໜຶ່ງແມ່ນແຮງດັນທີ່ໃຊ້ໃນການນຳສົ່ງແມ່ນເທົ່ານີ້ ຖາມຫາກຳລັງທີ່ສູນເສຍຈະເປັນເທົ່າໃດ? ກໍລະນີທີສອງ ແຮງດັນສູງຂຶ້ນເປັນ 200 ກິໂລໂວນ ກຳລັງທີ່ສູນເສຍຈະເປັນເທົ່າໃດຊີ້ນະ? ໂອເຄ ຄືຂໍ້ນີ້ນີ້ເຂົາເຈົ້າຈະພະຍາຍາມເຮັດໃຫ້ເຮົາເຫັນວ່າ ກຳລັງທີ່ສູນເສຍເທິງສາຍນຳສົ່ງຫັ້ນນະ ແມ່ນຂຶ້ນກັບແຮງດັນທີ່ໃຊ້ນຳສົ່ງນຳ. ອີງຕາມສູດນີ້ແຫຼະເນາະ ອີງຕາມສູດນີ້ແຫຼະ P ຂີດ ກໍຄືກຳລັງທີ່ສູນເສຍເທົ່າກັບຫຍັງ? ເທົ່າກັບ P ກຳລັງສອງຄູນໃຫ້ R ຄູນໃຫ້ R ສ່ວນ U ກຳລັງສອງນີ້ນະ ເຫັນບໍ່? ກຳລັງທີ່ສູນເສຍນີ້ນະ ກຳລັງທີ່ສູນເສຍນະ ຈະເປັນສ່ວນພົວພັນປີ້ນກັບແຮງດັນທີ່ໃຊ້ໃນການນຳສົ່ງ. ອັດຕາສ່ວນພົວພັນປີ້ນຈັ່ງໃດ? ຄວາມໝາຍຄື ຖ້າຫາກວ່າເຈົ້ານຳສົ່ງພະລັງງານໄຟຟ້າດ້ວຍແຮງດັນທີ່ມີຄ່າຫຼາຍນະ ກຳລັງທີ່ສູນເສຍຂອງເຈົ້າຈະໜ້ອຍລົງຊີ້ນະ. ໄດ້ ລອງເບິ່ງຕົວຢ່າງຂໍ້ນີ້. ອັນນີ້ແມ່ນກໍລະນີທີ່ເຮົານຳສົ່ງພະລັງງານດ້ວຍແຮງດັນ 100 ໂວນ 100 ກິໂລໂວນ ກັບນຳສົ່ງພະລັງງານດ້ວຍແຮງດັນ 200 ກິໂລໂວນ ໂຕໃດຈະສູນເສຍຫຼາຍ ໂຕໃດຈະສູນເສຍໜ້ອຍ? ດຽວເຮົາໄລ່ເບິ່ງນຳກັນ. ໂອເຄ ທຳອິດອາຈານຈະຄິດໄລ່ໃນກໍລະນີທີ່ເຮົາຄິດໄລ່ ເຮົາສົ່ງພະລັງງານດ້ວຍແຮງດັນ 100 ກິໂລໂວນກ່ອນເນາະ. ອາຈານຈະຄິດໄລ່ວ່າ ເຮີ້ຍ ມັນຈະສູນເສຍເທົ່າໃດເນາະ. ໂອເຄ P ຂີດເທົ່າກັບຫຍັງ? ເທົ່າກັບ P ກຳລັງສອງຄູນໃຫ້ R ແລະ ສ່ວນໃຫ້ U ກຳລັງສອງ. ຄືອາຈານຈະຄິດໄລ່ເບິ່ງວ່າ ຖ້າຫາກວ່າເຮົາໃຊ້ແຮງດັນໃນການນຳສົ່ງພະລັງງານ 100 ກິໂລໂວນນີ້ນະ ກຳລັງທີ່ສູນເສຍຈະເປັນເທົ່າໃດ? ອາຈານຈະໃສ່ຕົວນີ້ເປັນ P1 ຊະ ອາຈານຈະໃສ່ U ເປັນ U1 ເນາະ ອັນນີ້ U ເປັນ U1 ເນາະ. ໂອເຄ ດຽວລອງໄລ່ເບິ່ງ P ແມ່ນ 20 ເມກາວັດ 20 ເມກາວັດກໍປ່ຽນເປັນວັດ ກໍອອກຢູ່ 20 ຄູນ 10 ກຳລັງ 6 ເນາະ ເມກາເທົ່າກັບ 10 ກຳລັງ 6 ເດ້ ຄູນ 10 ກຳລັງ 6 ວັດ. ໂອເຄ ຕົວນີ້ກໍເປັນ 20 ຄູນ 10 ກຳລັງ 6 ທັງໝົດກຳລັງສອງ ຢ່າລືມເນາະ ແລ້ວກໍມາຄູນໃຫ້ R R ແມ່ນ 8 ແລ້ວກໍມາສ່ວນໃຫ້ U U ກໍຄື 100 ຄູນ 10 ກຳລັງ 3 ຢ່າລືມຂຶ້ນກຳລັງສອງອີກເນາະ. ໂອເຄ ເຮົາຈະໄດ້ P ຂີດຂອງເຮົາເທົ່າກັບເທົ່າໃດ? P1 ຂີດເນາະ 2 2 4 ເປັນ 400 400 ຄູນ 10 ກຳລັງ 12 ແລ້ວກໍມາຄູນ 8 ມາຫານໃຫ້ເທົ່າໃດ? ຕົວນີ້ກໍເປັນ 100 ກຳລັງສອງ ກໍອອກຢູ່ 10,000 ເນາະ 10,000 ຄູນ 10 ກຳລັງ 6. ໂອເຄ ອາຈານຈະມາຂຽນຕໍ່ຢູ່ເບື້ອງນີ້ ສະແດງວ່າ P ຂີດຕອນທີໜຶ່ງຂອງເຮົາເທົ່າກັບເທົ່າໃດ? 10,000 ນີ້ 10,000 ນີ້ອາຈານຈະແປງເປັນ 10 ກຳລັງ 4 ນະ 10 ກຳລັງ 4 10 ກຳລັງ 4 ກັບ 10 ກຳລັງ 6 ກໍກາຍເປັນ 10 ກຳລັງ 10 ເນາະ. ໂອເຄ ສະແດງວ່າຫຍັງ? ສະແດງວ່າເຮົາໄດ້ 400 ຄູນ 10 ກຳລັງ 12 ແລ້ວມາຄູນ 8 ສ່ວນໃຫ້ 10 ກຳລັງ 10. ໂອເຄ ເຮົາຈະໄດ້ຫຍັງ? P ຂີດຕອນທີໜຶ່ງເທົ່າກັບ 8 4 32 3200 ຄູນ 10 ກຳລັງ 12 ມາຫານໃຫ້ 10 ກຳລັງ 10. P1 ຂີດຂອງເຮົາເທົ່າກັບ ຍ້າຍ 10 ກຳລັງ 10 ຂຶ້ນໄປກາຍເປັນ 10 ກຳລັງລົບ 10 10 ກຳລັງລົບ 10 ກັບ 10 ກຳລັງ 12 ເຫຼືອ 10 ກຳລັງ 2 ສະແດງວ່າຈະເທົ່າກັບເທົ່າໃດ? 3200 ແລ້ວກະຄູນດ້ວຍ 10 ກຳລັງ 2 ເນາະ ເພາະວ່າຢູ່ນີ້ແມ່ນ 10 ກຳລັງ 10 ດຶງຂຶ້ນໄປເປັນ 10 ກຳລັງລົບ 10 10 ກຳລັງລົບ 10 ກັບ 10 ກຳລັງ 12 ເຫຼືອ 10 ກຳລັງ 2. ໂອເຄ ຈະໄດ້ແບບນີ້ ສະແດງວ່າ P ຂີດຂອງເຮົາເທົ່າກັບເທົ່າໃດ? 320 ແລ້ວກະ 10 ກຳລັງ 2 ກະສູນສອງໂຕເນາະ. ໄດ້ ຄັນຊິເຮັດໃຫ້ມັນຄືກັບຄຳຕອບກະ ສູນສາມໂຕທາງຫຼັງນີ້ປ່ຽນໃຫ້ເປັນກິໂລ ສະແດງວ່າເທົ່າກັບຫຍັງ? ເທົ່າກັບ 320 ກິໂລວັດ ແບບນີ້ເນາະ. ໂອເຄ ອັນນີ້ແມ່ນກໍລະນີທີ່ເຮົານຳສົ່ງພະລັງງານໄຟຟ້າດ້ວຍແຮງດັນ 100 ກິໂລໂວນເນາະ. ບາດນີ້ມາເບິ່ງກໍລະນີທີສອງ ກໍລະນີທີສອງແມ່ນເຮົານຳສົ່ງໂດຍໃຊ້ແຮງດັນ 200 ກິໂລໂວນ. ອາຈານຈະໃຊ້ສູດແບບເກົ່າກໍຄື P ຂີດ ແຕ່ວ່າອາຈານຈະໃສ່ເປັນ P 2 ເນາະ. P 2 ກໍເທົ່າກັບ P ທຳມະດາຂຶ້ນກຳລັງສອງຄູນໃຫ້ R ຄືກັນເນາະ, ຕ່າງແຕ່ວ່າເຮົາມາສ່ວນໃຫ້ແຮງດັນຕົວທີສອງ. ໄດ້ ແທນໃສ່ P ຕົວນີ້ກໍເທົ່າໃດ? 20 ຄູນ 10 ກຳລັງ 6 ຂຶ້ນກຳລັງສອງຄືເກົ່າເນາະ, ຄູນດ້ວຍ R R ແມ່ນ 8 ເນາະ. ແລ້ວມາສ່ວນໃຫ້ແຮງດັນ ແຮງດັນເປັນແຮງດັນຕົວທີສອງແລ້ວບັດນີ້ນະ. ແຮງດັນຕົວທີສອງແມ່ນ 200 ກິໂລໂວນ 200 ກິໂລໂວນ ເຮົາມາແປງເປັນໂວນກໍຊິເທົ່າກັບ 200 ເນາະ ຄູນ 10 ກຳລັງ 3 ກິໂລແມ່ນ 10 ກຳລັງ 3 ເນາະ ຂຶ້ນກຳລັງສອງ. ໂອເຄ P 2 ຂີດຈະເທົ່າກັບຕົວນີ້ຄືເກົ່າ, ຜົນຄູນຂອງມັນຈະອອກຄືເກົ່າເນາະ, ອອກຄືກັນກັບຕົວນີ້ເລີຍເນາະ, ອອກຢູ່ເທົ່າໃດ? 400 ຄູນ 10 ກຳລັງ 12 ແລ້ວມາຄູນ 8 ມາສ່ວນໃຫ້ກັບ ອັນນີ້ກະ 4 ສູນສີ່ໂຕເນາະ ຄູນ 10 ກຳລັງ 6. ໂອເຄ ສາມາດຄັດຈ້ອນໄດ້ ແລ້ວແຕ່ຊິໄລ່ແບບນີ້ນະ ນີ້ນະ. ອາດຈະແປງຕົວນີ້ເປັນ 4 ຄູນ 10 ກຳລັງ 2 ນະ, 10 ກຳລັງ 2 ກັບ 10 ກຳລັງ 6 ກໍເປັນ 10 ກຳລັງ 8 ເນາະ. ຄັນຂຽນຕໍ່ກໍຊິໄດ້ແບບນີ້ 4 ຄູນ 10 ກຳລັງ 12 ຄູນ 8 ແລ້ວມາສ່ວນໃຫ້ກັບ 4 ຄູນ 10 ກຳລັງ 8 ໄດ້ຕະ ໄດ້ ນີ້ນະ. ອັນນີ້ເປັນ 10 ກຳລັງ 2 10 ກຳລັງ 2 ກັບ 10 ກຳລັງ 6 ກໍເປັນ 10 ກຳລັງ 8. ອາຈານແປງຈັ່ງຊີ້ເພື່ອທີ່ຈະຄັດ 4 ກັບ 4 ຄັດ 4 ກັບ 4 ກໍຊິເຫຼືອຫຍັງ? ເຫຼືອ 8 ເຫຼືອ ສະແດງວ່າ P 2 ຂີດຂອງເຮົາເທົ່າກັບ 8 ຄູນ 10 ກຳລັງ 12 ແລ້ວກໍສ່ວນໃຫ້ກັບ 10 ກຳລັງ 8 ຍ້າຍ 10 ກຳລັງ 8 ຂຶ້ນໄປ ເຮົາຈະໄດ້ 8 ຄູນ 10 ກຳລັງ 12 ຄູນ 10 ກຳລັງລົບ 8 ຍ້າຍຂຶ້ນໄປແລ້ວເດ້ ແມ່ນຕະ ໄດ້ P 2 ເທົ່າກັບເທົ່າໃດ? 10 ກຳລັງ 12 ກັບ 10 ກຳລັງ 8 ເປັນ 8 ຄູນ 10 ກຳລັງ 4 ເນາະ, 8 ຄູນ 10 ກຳລັງ 4 8 ຄູນ 10 ກຳລັງ 4 ກໍເທົ່າກັບ 80 ຄູນ 10 ກຳລັງ 3 ພວກນັ້ນເປັນວັດ ໄດ້ 10 ກຳລັງ 3 ກໍແປງເປັນກິໂລ ຈະກາຍເປັນຫຍັງ? ກາຍເປັນ 80 ກິໂລວັດ. ນີ້ຄື P 2 ນີ້ຄື P 2 ເນາະ ແລະ ນີ້ຄືກຳລັງທີ່ສູນເສຍເທິງສາຍນຳສົ່ງ ກໍລະນີທີ່ເຮົາໃຊ້ແຮງດັນ 200 ກິໂລໂວນເນາະ ເຊິ່ງມັນຈະຕ່າງຈາກກໍລະນີທີ່ເຮົາໃຊ້ແຮງດັນ 100 ກິໂລໂວນ. ກໍລະນີທີ່ເຮົາໃຊ້ແຮງດັນ 100 ກິໂລໂວນ ກຳລັງທີ່ສູນເສຍແມ່ນ 320 ກິໂລໂວນ ຂໍໂທດ ກິໂລວັດ ກຳລັງທີ່ສູນເສຍ ກໍລະນີທີ່ເຮົາໃຊ້ແຮງດັນ 100 ກິໂລໂວນໄດ້ ກຳລັງທີ່ສູນເສຍແມ່ນເທົ່າກັບ 320 ກິໂລວັດ. ແຕ່ເມື່ອເຮົາໃຊ້ແຮງດັນທີ່ຫຼາຍຂຶ້ນ ກຳລັງທີ່ສູນເສຍຈະສູນເສຍພຽງແຕ່ 80 ກິໂລວັດ ກໍຄືກຳລັງທີ່ສູນເສຍຈະໜ້ອຍລົງ ເຫັນບໍ່? ໄດ້ ສູດນີ້ນະ ມັນສະແດງໃຫ້ເຮົາເຫັນຈັ່ງຊັ້ນ. ຖ້າຫາກວ່າແຮງດັນທີ່ເຮົາໃຊ້ໃນການນຳສົ່ງພະລັງງານໄຟຟ້າສູງ ໄດ້ ກຳລັງທີ່ສູນເສຍຈະຕ່ຳລົງ. ນັ້ນຄືຄວາມໝາຍທີ່ເຂົາເຈົ້າຢາກໃຫ້ເຮົາຮູ້ເນາະ. ການປ່ຽນແປງຂອງແຮງດັນໄຟຟ້າ ແຮງດັນໃນການນຳສົ່ງພະລັງງານໄຟຟ້າ ຈະສົ່ງຜົນຕໍ່ກຳລັງທີ່ສູນເສຍ. ນັ້ນຄືຕົວຢ່າງໃນຂໍ້ທີ 4 ໄດ້ ເນຍ ຕົວຢ່າງໃນຂໍ້ທີ 3 ແມ່ນຜົນກະທົບຂອງຄວາມຕ້ານ. ຄວາມໝາຍຄືຄວາມຕ້ານມີຜົນຕໍ່ກຳລັງທີ່ສູນເສຍຊີ້ນະ ໄດ້ ເຊິ່ງໃນຂໍ້ນີ້ນີ້ແມ່ນຫຍັງ? ຖ້າຄວາມຕ້ານຫຼາຍ ກຳລັງທີ່ສູນເສຍຫຼາຍ ໄດ້ ເປັນຈັ່ງຊັ້ນເນາະ. ເພາະວ່າອີງໃສ່ສູດ ເຮົາກໍຈະເຫັນວ່າ ບໍ່ວ່າຈະເປັນສູດນີ້ ບໍ່ວ່າຈະເປັນສູດນີ້ ເຮົາຈະເຫັນວ່າ ກຳລັງທີ່ສູນເສຍນະ ເປັນອັດຕາສ່ວນພົວພັນກົງກັບຄວາມຕ້ານ ເຫັນບໍ່? ກຳລັງທີ່ສູນເສຍເປັນອັດຕາສ່ວນພົວພັນກົງກັບຄວາມຕ້ານຊີ້ນະ ເຫັນບໍ່? ໝາຍຄວາມຫຍັງ? ໝາຍຄວາມວ່າຖ້າຫາກຄວາມຕ້ານຫຼາຍ ກຳລັງສູນເສຍຈະຫຼາຍນຳ. ຄວາມຕ້ານເປັນຄວາມຕ້ານຂອງສາຍເນາະ. ໂອເຄ ນັ້ນຄືຕົວຢ່າງຂໍ້ທີ 3 ຂໍ້ທີ 4 ໃຫ້ເຮົາຮູ້ຈັ່ງຊັ້ນນະ. ບາດນີ້ຕົວຢ່າງຂໍ້ທີ 5 ເປັນຕົວຢ່າງທີ່ອາດ ລະດັບມັນອາດຈະສູງຂຶ້ນໜ້ອຍໜຶ່ງເນາະ ສູງຂຶ້ນໜ້ອຍໜຶ່ງ. ການປຽບທຽບສາຍສົ່ງ ການປຽບທຽບສາຍສົ່ງ ເພິ່ນປຽບທຽບຫຍັງເດີ ເບິ່ງເດີ. ສາຍສົ່ງສອງເສັ້ນມີຄວາມຍາວເທົ່າກັນ ໂອເຄ ແຕ່ມີຄວາມຕ້ານຕ່າງກັນຄື 3 ໂອມ ແລະ 6 ໂອມ. ກະແສໄຟຟ້າທີ່ໄຫຼຜ່ານສາຍທັງສອງແມ່ນ 150 ວັດ ຂໍໂທດ 150 ແອມແປ. ຈົ່ງປຽບທຽບກຳລັງທີ່ສູນເສຍໄປໃນສາຍທັງສອງ. ອໍ ຄືມັນມີສາຍຢູ່ສອງສາຍ ສາຍໜຶ່ງ 3 ໂອມ ສາຍໜຶ່ງຫັ້ນ 6 ໂອມເນາະ ແລະ ເຂົາເຈົ້າໃຫ້ກະແສໄຟຟ້າທີ່ໄຫຼຜ່ານແຕ່ລະສາຍຫັ້ນແມ່ນ 150 ແອມແປຄືກັນ. ເຂົາເຈົ້າຖາມວ່າ ເຂົາເຈົ້າໃຫ້ເຮົາເຮັດກໍຄື ຈົ່ງປຽບທຽບກຳລັງທີ່ສູນເສຍໃນສາຍທັງສອງ. ເຂົາເຈົ້າໜ້າຈະຢາກຮູ້ວ່າ ສາຍໃດມີກຳລັງທີ່ສູນເສຍຫຼາຍ ສາຍໃດມີກຳລັງທີ່ສູນເສຍໜ້ອຍ ທີ່ບອກ ແມ່ນບໍ່? ໄດ້ ເພາະແລ້ວໃນຂໍ້ນີ້ກໍຄືເຮົາຕ້ອງຄິດໄລ່ກຳລັງທີ່ສູນເສຍຂອງແຕ່ລະສາຍ. ອາຈານຈະກຳນົດຈັ່ງຊີ້ ເຮົາມີ R1 ເທົ່າ 3 ໂອມ ໄດ້ ເຮົາມີຫຍັງ? ເຮົາມີ I1 ເທົ່າ 150 ແອມແປເນາະ ແລະ ເຮົາມີຫຍັງຕື່ມ? ເຮົາມີ R2 R2 ເທົ່າ 6 ໂອມ ແລະ ເຮົາມີ I2 ເທົ່າກັບ 150 ແອມແປເຊັ່ນກັນ ເຫັນບໍ່? ເພາະເຂົາເຈົ້າບອກວ່າ ກະແສໄຟຟ້າທີ່ໄຫຼຜ່ານສາຍທັງສອງແມ່ນເທົ່ານີ້ ກໍຄືໄຫຼຜ່ານສາຍທີໜຶ່ງກໍ 150 ໄຫຼຜ່ານສາຍທີສອງກໍ 150 ຊີ້ນະ ເນາະ ແລ້ວເຂົາເຈົ້າໃຫ້ເຮົາປຽບທຽບກຳລັງທີ່ສູນເສຍເທິງສາຍແຕ່ລະສາຍ. ໂອເຄ ຕົວນີ້ນີ້ອາຈານຈະໃສ່ເປັນ P1 ເດີ ເປັນ P1 ຂີດ P1 ຂີດ ອາຈານຊິໃຊ້ສູດເທົ່າກັບຫຍັງ? I1 ກຳລັງສອງຄູນໃຫ້ R ຄູນໃຫ້ R1 ຊີ້ນະ. I ກຳລັງສອງເທົ່າກັບເທົ່າໃດລະ? I ແມ່ນ 150 150 ຂຶ້ນກຳລັງສອງ ແລ້ວມາຄູນໃຫ້ກັບ R1 R1 ແມ່ນ 3 150 ຂຶ້ນກຳລັງສອງ 150 ຄູນ 150 ເທົ່າກັບ ໂອ້ 22500 ຄູນ 3 ຄູນດ້ວຍ 3 ຕໍ່ ຈະເທົ່າກັບ ອັນນ່າ 67500 67500 ວັດ. ໂອເຄ ອັນນີ້ແມ່ນກໍລະນີທີ່ສາຍໄຟມີຄວາມຕ້ານ 3 ໂອມ. ບັດນີ້ມາເບິ່ງກໍລະນີທີ່ສາຍໄຟມີຄວາມຕ້ານ 6 ໂອມ ບັດນີ້ນະ ໃສ່ເປັນ P2 ເປັນ P2 ຂີດ P2 ຂີດກໍຕ້ອງເທົ່າກັບກະແສໄຟຟ້າທີ່ໄຫຼຜ່ານມັນຫັ້ນ ກໍຄືກະແສໄຟຟ້າຕົວທີສອງ ມາຄູນໃຫ້ກັບຄວາມຕ້ານຂອງມັນ ກໍຄື R2 ເນາະ ແທນຄ່າເປັນ 150 ຂຶ້ນກຳລັງສອງ ຄູນໃຫ້ກັບ 6 ຄູນໃຫ້ກັບ 6 ໄດ້ ກະຊິຄືເກົ່າ ກະຊິເທົ່າກັບ 2250 ຄູນດ້ວຍ 6 ເນາະ 22500 ຄູນດ້ວຍ 6 ອອກເທົ່າໃດ? ອອກຢູ່ 135000 ຫົວໜ່ວຍເປັນວັດເນາະ. ເຂົາເຈົ້າໃຫ້ເຮົາປຽບທຽບເນາະ ປຽບທຽບກຳລັງທີ່ສູນເສຍໃນສາຍທັງສອງ. ຄຳວ່າປຽບທຽບນີ້ກໍໝາຍເຖິງທຽບກັນເນາະ ທຽບກັນ. ໃນພາສາຄະນິດສາດຂອງເຮົາກໍຄື ຄັນວ່າປຽບທຽບເນາະ ປຽບທຽບກໍຊິຫຍັງ? ເອົາ P2 ຫັ້ນມາທຽບກັບ P1 ເອີ້ນວ່າມາຫານກັບ P1 ເນາະ. P2 ແມ່ນເທົ່າໃດ? P2 ແມ່ນ 135000 ຫານໃຫ້ກັບຫຍັງ? 67500 ທຽບໝາຍເຖິງຫານເນາະ ທຽບໝາຍເຖິງຫານ ຫານໃຫ້ 67500 ເນາະ ເທົ່າກັບ 2 ເທົ່າກັບ 2 ໝາຍຄວາມວ່າຫຍັງ? ໝາຍຄວາມວ່າ P2 ສ່ວນ P1 ຫັ້ນເທົ່າກັບ 2 ກໍຄື P2 ເທົ່າກັບ 2 P1 ຂີດເນາະ ລືມຂີດໄປ ລືມຂີດ P2 ເທົ່າກັບ 2 P1 ໝາຍຄວາມວ່າຫຍັງລະ? ສະແດງວ່າຫຍັງ? ສະແດງວ່າກຳລັງທີ່ສູນເສຍເທິງສາຍທີສອງຫັ້ນ ເປັນສອງເທົ່າຂອງກຳລັງທີ່ສູນເສຍເທິງສາຍທີໜຶ່ງຊີ້ນະ ເນາະ. ເປັນຫຍັງຄືວ່າຊັ້ນ? ເພາະວ່າສາຍທີສອງເປັນສາຍທີ່ມີຄວາມຕ້ານ 6 ໂອມ ສາຍທີໜຶ່ງເປັນສາຍທີ່ມີຄວາມຕ້ານ 3 ໂອມ ເຊິ່ງສາຍທີໜຶ່ງມີຄວາມຕ້ານທີ່ໜ້ອຍກວ່າ. ແນ່ນອນ ເມື່ອມັນມີຄວາມຕ້ານທີ່ໜ້ອຍກວ່າ ກຳລັງທີ່ສູນເສຍຂອງມັນກໍຈະໜ້ອຍກວ່າ ອີງໃສ່ສູດ P ເທົ່າກັບ I ກຳລັງສອງຄູນ R ນະ ແລະ ຖ້າອີງໃສ່ສູດ P ຂີດເທົ່າ P ກຳລັງສອງຄູນ R ສ່ວນ U ກໍເຊັ່ນກັນ ຈະເຫັນວ່າ ເຮີ້ຍ ກຳລັງທີ່ສູນເສຍນະ ເປັນອັດຕາສ່ວນພົວພັນກັບຄວາມຕ້ານຂອງສາຍ ເປັນຈັ່ງຊັ້ນ. ຖ້າຫາກວ່າສາຍໃດມີຄວາມຕ້ານສູງ ສາຍນັ້ນກໍຍ່ອມມີ ກຳລັງທີ່ສູນເສຍຫຼາຍກວ່າຊີ້ນະເນາະ. ນີ້ຄືຕົວຢ່າງເສີມເນາະ ສຳລັບບົດຮຽນກ່ຽວກັບການນຳສົ່ງພະລັງງານໄຟຟ້ານະ ທາງໄກນະ ການນຳສົ່ງພະລັງງານໄຟຟ້າຈາກແຫຼ່ງກຳເນີດໄປຫາບ່ອນຊົມໃຊ້ ກະຊິປະມານນີ້ນະ ເປັນຕົວຢ່າງເສີມໃຫ້ນັກຮຽນ ແລະກະຄູເຮົາທີ່ຢາກໄດ້ຕົວຢ່າງເສີມ ຄູເຮົາທີ່ສົນໃຈອາດຈະນຳໄປສອນຕື່ມກໍໄດ້ເນາະ. ໂອເຄ ສຳລັບບົດລຽກຕົວຢ່າງກະຊິມີປະມານນີ້ເນາະ. ຂໍຈົບວິດີໂອນີ້ສ່ຳນີ້. ຂໍຂອບໃຈ.